ຄັນເຮົາມີປະກັນຊີວິດແລ້ວ ເຮົາກໍດີໃຈ ອຸ່ນໃຈແດ່ ແບບບໍ່ຕ້ອງຄິດກັງວົນຫຍັງໝົດ. ຄັນຖ້າວ່າເຮົາບໍ່ເປັນຫຍັງໄປ ເຮົາກໍໄດ້ເງິນຂອງເຮົາຄືນມາ. ຄັນວ່າພວກລູກມີໂອກາດ ອາຍຸຍັງນ້ອຍນະ ແມ່ສະເໜີໃຫ້ເຮັດ. ສະບາຍດີ ເຮົາເອງຊື່ນາງຄຳເພັດ ໄຊຍະວົງສາ ອາຍຸ 56 ປີ ຢູ່ບ້ານສີເມືອງ. ອາຊີບປັດຈຸບັນນີ້ແມ່ນເຮັດຮ້ານອາຫານຕາມສັ່ງ ຂາຍຢູ່ຕະຫຼາດທົ່ງຂັນຄຳ. ຄອບຄົວແມ່ມີຫ້າຄົນ ພໍ່ແມ່ ແລ້ວກະລູກສາວສອງ ຜູ້ຊາຍໜຶ່ງ. ປົກກະຕິນີ້ຮ້ານເປີດຂາຍ ເລີ່ມຂາຍແຕ່ທຳອິດນີ້ 1990 ຂາຍຫຼາຍສິ່ງຫຼາຍຢ່າງ. ມາ 1991 ແລ້ວກໍເລີ່ມຂາຍອາຫານຕາມສັ່ງ ຂາຍແບບຄອບຄົວ ມີພໍ່ມີແມ່ ແລ້ວກໍມີນ້ອງມາຊ່ອຍ ຂາຍມາຈົນກວ່າຫຼາຍປີເຕີບແຫຼະ. ພໍດີໄຟໄໝ້ຕະຫຼາດ ໄຟໄໝ້ມາແລ້ວກໍບໍ່ຍ້າຍໄປໃສ ກໍເປີດຂາຍຢູ່ຫັ້ນແຫຼະ ເປີດແຕ່ 7 ໂມງຮອດ 4 ໂມງແລງ. ສຳລັບການວາງແຜນຂອງແມ່ ແບ່ງໄວ້ສາມສ່ວນ, ສ່ວນໜຶ່ງໄວ້ລົງທຶນ, ສ່ວນທີສອງໄວ້ໃຊ້ຈ່າຍໃນບ້ານ, ສ່ວນທີສາມແມ່ນເງິນທ້ອນ. ແມ່ຂາຍເຄື່ອງຢູ່ຮ້ານນັ້ນ ສ່ວນໃດທີ່ວ່າມັນຂາຍໄດ້ກຳໄລ ມື້ໃດກຳໄລຫຼາຍ ແມ່ກໍແບ່ງສ່ວນໄວ້, ມື້ໃດໄດ້ກຳໄລໜ້ອຍ ຊື້ເຄື່ອງລົງທຶນມາຂາຍ. ສຳລັບແມ່ແລ້ວ ຄວາມເຂົ້າໃຈກັບປະກັນໄພນີ້ ຍ້ອນວ່າມີພະນັກງານມາກິນເຂົ້າຢູ່ຮ້ານ ເພິ່ນແນະນຳເຮົາ, ທຳອິດເຮົາກໍບໍ່ໄດ້ຟັງ ບໍ່ໄດ້ຕັ້ງໃຈຟັງຫຍັງດອກ ຈົນວ່າພະນັກງານເພິ່ນມາອະທິບາຍ. ໂຕເອງກໍຄິດຢູ່ວ່າ ຄັນພະນັກງານມັນບໍ່ແມ່ນສິ່ງທີ່ວ່າບໍ່ດີ ເຂົາເຈົ້າກໍບໍ່ມາແນະນຳເຮົາ. ກໍລອງໄປສຶກສາເບິ່ງ ສຶກສາເບິ່ງ ໂອເຄ ແລ້ວວ່າ ໂອ້ ໄດ້ ໄດ້ ໄດ້ຊັ້ນນະ ຊິລອງເບິ່ງ. ສົມມຸດວ່າເຮົາເປັນຫຍັງໄປເນາະ ເຮົາກໍເອົາເງິນກ້ອນນັ້ນມາເຮັດເຮົາ. ຄັນຖ້າວ່າເຮົາບໍ່ເປັນຫຍັງໄປ ເຮົາກໍໄດ້ເງິນຂອງເຮົາຄືນມາ. ທຳອິດກ່ອນນີ້ເຮົາກໍຄິດຢູ່ໃດ໋ ເວລາເຮົາເຈັບເປັນມານະເນາະ ມັນກໍຊິຍາກລູກເຕົ້າຄອບຄົວເຮົາ. ບັດເຮົາມີປະກັນຊີວິດແລ້ວ ເຮົາກໍດີໃຈ ອຸ່ນໃຈແດ່ ແບບບໍ່ຕ້ອງຄິດກັງວົນຫຍັງໝົດ. ເຫດຜົນທີ່ແມ່ເຮັດກັບປະກັນໄພໂພເຕັນໂຊນີ້ ຍ້ອນພະນັກງານເຂົາເຈົ້າເອົາໃຈໃສ່ດີ, ເທກແຄຄວາມຮູ້ສຶກຂອງເຮົາ, ໃສ່ໃຈນຳເຮົາ. ແມ່ອຸ່ນໃຈແດ່. ຍ້ອນວ່າຫຍັງ? ຍ້ອນວ່າໜຶ່ງ ເວລາເຮົາເປັນຫຍັງມາ ເຮົາເຈັບເປັນຕາຍມາເນາະ ເຮົາກໍບໍ່ຕ້ອງຍາກຄອບຄົວເຮົາ. ສັນຍາແມ່ເຮັດຫັ້ນ 12 ປີ, ດຽວນີ້ປັດຈຸບັນນີ້ແມ່ຮອດໄດ້ 7 ປີແລ້ວ. ສົມມຸດວ່າແມ່ໄດ້ເງິນຄົບສັນຍາ 12 ປີແລ້ວ ແມ່ກໍມີແຜນຢູ່ ເພື່ອພາຄອບຄົວໄປທ່ຽວ. ສຸດທ້າຍນີ້ແມ່ກໍບໍ່ມີຫຍັງ, ຢາກໃຫ້ຄົນທີ່ວ່າເບິ່ງໃນຄລິບນີ້ ຢາກມາເຮັດປະກັນຊີວິດກັບໂພເຕັນໂຊ ລອງເບິ່ງ, ລອງເປີດໂອກາດ ເປີດໃຈເບິ່ງວ່າ ລູກເຕົ້າກໍບໍ່ຕ້ອງມາຄິດຍາກກັບແມ່ ເວລາແມ່ເປັນຫຍັງມາ. ເຮົາກໍມີເງິນກ້ອນໂຕນີ້ແລ້ວ ທີ່ວ່າໂພເຕັນໂຊເພິ່ນຊິຊັບພອດເຮົາ, ເບິ່ງເຮົາ, ດູແລເຮົາທຸກສິ່ງທຸກຢ່າງ. ຖ້າເປັນໄປໄດ້ນະ ແມ່ຢາກໃຫ້ພວກລູກນະ ອາຍຸຍັງນ້ອຍນະ ໄປເຮັດປະກັນຊີວິດໄວ້ກໍດີ ເພື່ອບໍ່ໃຫ້ຫຍຸ້ງຍາກພໍ່ແມ່, ບໍ່ໃຫ້ຫຍຸ້ງຍາກພີ່ນ້ອງ ເພາະເຮົາຍັງໜຸ່ມຍັງແໜ້ນ. ສົມມຸດວ່າເຮົາບໍ່ເປັນຫຍັງໄປ ເຮົາກໍໄດ້ເງິນເຮົາຄືນ ເພື່ອມັນເປັນແຮງຜັກດັນເຮົາ. ສົມມຸດວ່າເປັນໄວລຸ້ນເນາະ ທັນຮູ້ກັບປະກັນໂພເຕັນໂຊນີ້ ແມ່ກໍຊິຊື້ຢູ່. ເບີດມາຮູ້ຊ້າ ມາຮູ້ຕອນອາຍຸຫຼາຍຊ້ຳ ກໍເລີຍຕັດສິນໃຈເຮັດ. ຄັນວ່າພວກລູກມີໂອກາດ ອາຍຸຍັງນ້ອຍນະ ແມ່ສະເໜີໃຫ້ເຮັດ. ດີ ມັນມີແຕ່ດີກັບດີເທົ່ານັ້ນ.